ມື້ນີ້ກໍພາທຸກໆທ່ານມາສະຖານທີ່ທີ່ສຳຄັນອີກແຫ່ງໜຶ່ງໃນພະພຸດທະສາສະໜາ, ເຊິ່ງສະຖານທີ່ເຮົາເຫັນຢູ່ໃນຂະນະນີ້ກໍຊື່ວ່າ ປ່າອິສິປະຕະນະມະລິກະທາຍະວັນ ຫຼືວ່າສະຖານທີ່ທີ່ອົງສົມເດັດພະສຳມາສຳພຸດທະເຈົ້າຊົງສະແດງເທດ ຫຼືວ່າເທດທຳມະຄັ້ງທຳອິດໃນໂລກເນາະ. ເຊິ່ງສະຖານທີ່ນີ້ກໍຕັ້ງຢູ່ທີ່ເມືອງພາລານະສີ ລັດອຸດຕະລະປະເທດ ຫຼືວ່າປະເທດອິນເດຍ. ເຊິ່ງສະຖູບໃຫຍ່ໆທີ່ເຮົາເຫັນຢູ່ໃນຂະນະນັ້ນກໍຊື່ວ່າທຳມິກະສະຖູບ ຫຼືວ່າສະຖູບທີ່ສ້າງຂຶ້ນມາເພື່ອບູຊາອັນບຸກຄົນທີ່ໄດ້ດວງຕາເຫັນທຳ Can you speak English? ຄັ້ງທຳອິດໃນໂລກ. Yeah, yeah. But now I'm live stream. Live stream. ສະຖູບທີ່ເຮົາເຫັນຢູ່ໃນນີ້ກໍຊື່ວ່າທຳມິກະສະຖູບ, ສະຖູບທີ່ສ້າງຂຶ້ນມາເພື່ອບູຊາບຸກຄົນທີ່ໄດ້ດວງຕາເຫັນທຳ, ກໍຄືພະອັນຍາໂກນທັນຍະ ທີ່ເພິ່ນໄດ້ເປັນບຸກຄົນຄົນທຳອິດໃນໂລກທີ່ໄດ້ຟັງທຳຈາກອົງສົມເດັດພະສຳມາສຳພຸດທະເຈົ້າ ແລະກໍໄດ້ດວງຕາເຫັນທຳ ກໍຄືໄດ້ບັນລຸເປັນພະໂສດາບັນຢູ່ໃນສະຖານທີ່ແຫ່ງນີ້. ເພິ່ນເປັນບຸກຄົນທີໜຶ່ງໃນຈຳນວນລືສີທັງຫ້າ ທີ່ພະອົງຊົງສະແດງທຳມະຈັກ ກໍຄືພະອົງຊົງເທດຫຼັກອະລິຍະສັດສີ່ໃຫ້ແກ່ລືສີທັງຫ້າຟັງ, ເຊິ່ງເປັນທຳມະຂັ້ນສູງສຸດ. ເມື່ອເທດສະໜາທຳມະຈັກກັບປະວັດຕະນະສູດຈົບລົງ, ລືສີທັງຫ້າກໍໄດ້ ອົງຄົນທີໜຶ່ງກໍຄືພະອັນຍາໂກນທັນຍະ ກໍໄດ້ດວງຕາເຫັນທຳເປັນພະໂສດາບັນ, ມະນຸດຄົນທຳອິດ ມີພຽງຄົນດຽວໄດ້ບັນລຸທຳ. ແຕ່ວ່າໃນຂະນະນັ້ນນີ້ເພິ່ນວ່າມີພົມ ຫຼືວ່າເທວະດາມາຈາກໝື່ນຈັກກະວານ ໝື່ນໂລກະທາດ ມາຟັງທຳ. ເມື່ອພົມທັງຫຼາຍ ເທວະດາທັງຫຼາຍ ເມື່ອຟັງທຳຈົບລົງ ກໍໄດ້ດວງຕາເຫັນທຳ ໄດ້ບັນລຸເປັນພະໂສດາບັນຂຶ້ນໄປ. ບາງຄົນກໍໄດ້ບັນລຸເປັນພະໂສດາບັນ, ບາງຄົນກໍໄດ້ບັນລຸພະສະກະທາຄາມີ, ບາງຄົນກໍໄດ້ບັນລຸເປັນພະອະນາຄາມີ ແລ້ວກໍບັນລຸເປັນພະອໍລະຫັນ. ພົມທັງຫຼາຍເຫຼົ່ານັ້ນ ເມື່ອໄດ້ຟັງທຳ, ແຕ່ວ່າມີມະນຸດຄົນດຽວໄດ້ບັນລຸເປັນພະໂສດາບັນ. ພະອົງກໍຊົງເທດທຳມະຈັກ ທຳມະຈັກກັບປະວັດຕະນະສູດ. ຫົວໃຈຂອງທຳມະຈັກກໍແມ່ນອະລິຍະສັດສີ່ ຫຼືວ່າມັກມີອົງແປດທີ່ເຮົາຮູ້ກັນ. ພະອົງກໍຊົງເທດຢູ່ໃນສະຖານທີ່ແຫ່ງນີ້. ຕໍ່ມາເຂົາເຈົ້າກໍສ້າງສະຖູບ ສະຖູບໃຫຍ່ ພະທາດໃຫຍ່ ເພື່ອບູຊາສະຖານທີ່ພະອົງຊົງສະແດງປະຖົມມະເທດສະໜາ. ເຊິ່ງປ່າແຫ່ງນີ້ສະໄໝກ່ອນກໍຊື່ວ່າປ່າອິສິປະຕະນະ ປ່າອິສິ ອິສິ ເຊິ່ງພາສາລາວເຮົາ ອິສິແປວ່າລືສີ ພາສາລາວເຮົາແປວ່າລືສີ ອິສິ ມິກະທາຍະວັນ ມິກະທາຍະວັນກໍແມ່ນສວນ ສວນກວາງ ພາສາບ້ານເຮົາວ່າສວນກວາງ ສວນທີ່ໃຫ້ອະໄພແກ່ເນື້ອ ແກ່ກວາງທັງຫຼາຍ. ສະໄໝກ່ອນສະຖານທີ່ນີ້ເຕັມໄປດ້ວຍກວາງ ແລ້ວກະສະໄໝພຸດທະເຈົ້າເພິ່ນຊົງສະເຫວີຍຊາດເປັນໂພທິສັດ ເປັນກວາງ ເປັນພະຍາກວາງ ພະອົງກໍຊົງຢູ່ໃນສະຖານທີ່ແຫ່ງນີ້ ແລ້ວກະໄດ້ເອົາຕົວເອງນີ້ ສະຫຼະຕົວເອງນີ້ເພື່ອໝູ່ ເພາະວ່າພະລາຊາທັງຫຼາຍນີ້ຈະຈັບກວາງເຂົ້າໄປ ໄປກິນກວາງ. ສະນັ້ນແລ້ວພະໂພທິສັດ ວັນໜຶ່ງພະໂພທິສັດກໍເລີຍເຂົ້າໄປ ເອົາຕົວເອງເຂົ້າໄປແລກກັບໝູ່ຄະນະ ບໍ່ຢາກໃຫ້ໝູ່ຄະນະຕາຍ ກໍເລີຍເອົາຕົວເອງເຂົ້າໄປ. ແຕ່ວ່າພະລາຊາຖາມວ່າ ເປັນຫຍັງມື້ນີ້ບໍ່ແມ່ນຄິວເຈົ້າ ເຈົ້າຄືເຂົ້າມາ? ແຕ່ວ່າພະໂພທິສັດກໍຕອບວ່າ ເຮົານີ້ເສຍສະຫຼະເພື່ອໝູ່. ດັ່ງນັ້ນ ອັນພະລາຊາໄດ້ຍິນຊາບຊຶ້ງນ້ຳໃຈຂອງພະໂພທິສັດ ກໍໄດ້ໃຫ້ອະໄພແກ່ເຂດນີ້ວ່າ ເຂດໃຫ້ອະໄພແກ່ເນື້ອ ແກ່ກວາງ. ສະນັ້ນແຫຼະຈຶ່ງຊື່ວ່າມິກະທາຍະວັນ ແປວ່າສວນກວາງ ຫຼືວ່າພາສາປັດຈຸບັນເພິ່ນໃຊ້ວ່າ Deer Park Deer Park Deer Park. ປັດຈຸບັນກໍຍັງເຫຼືອຢູ່ກວາງ ກໍຢູ່ໃນເຂດນັ້ນ ກວາງ ເປັນກວາງອິນເດຍ. ເຊິ່ງສະຖານທີ່ນີ້ກໍຕໍ່ມາກໍໄດ້ເປັນວັດ ເປັນວັດ ເປັນອາຮາມ ເປັນສັງຄາຮາມໃຫຍ່. ພະສົງທັງຫຼາຍກໍມາເດີນທາງມາປະຕິບັດທຳ ປະພຶດປະຕິບັດທຳ. ຕໍ່ມາເມື່ອອິນເດຍໄດ້ເສື່ອມ ສາສະໜາພຸດໃນອິນເດຍເສື່ອມລົງ ກໍຊາວຮິນດູ ສາສະໜາຕ່າງໆກໍເຂົ້າມາຂຸດຄົ້ນທຳລາຍເຈດີ ກໍຍັງເຫຼືອແຕ່ຊາກທີ່ເຮົາເຫັນຢູ່ໃນປັດຈຸບັນ ຊາກເຈດີເກົ່າ. ແຕ່ວ່າເຮົາກໍຍັງເຊື່ອໃນຄຳສອນຂອງພະສຳມາສຳພຸດທະເຈົ້າ ເຊິ່ງວ່າສະຖານທີ່ຈະຜຸພັງໄປ ແຕ່ວ່າຈິດໃຈ ຫຼືວ່າພະທຳມະຄຳສອນ ຄວາມສັດທາ ຄວາມເຊື່ອໝັ້ນໃນພະສຳມາສຳພຸດທະເຈົ້າ ໃນພະລັດຕະນະໄຕຂອງເຮົາກໍຍັງຢູ່ ຍັງຢູ່. ຍັງຄົງຢູ່ໃນຫົວໃຈຂອງເຮົາ ແລ້ວກະເຮັດໃຫ້ເຮົານີ້ໄດ້ເດີນທາງເສຍສະຫຼະຊັບສົມບັດ ເງິນຄຳທີ່ໄດ້ຫາມາໄດ້ ກະໄດ້ເດີນທາງມາກາບໄຫວ້ ກາບໄຫວ້ເພື່ອທຳຕາມຄຳສອນຂອງອົງສົມເດັດພະສຳມາສຳພຸດທະເຈົ້າ ເພາະວ່າພະອົງຊົງຕັດກ່ອນປະລິນິບພານ ພະອົງກໍຕັດວ່າ ຖ້າວ່າພະອານົນໄດ້ຖາມພະພຸດທະອົງວ່າ ໃນເມື່ອພະອົງຊົງປະລິນິບພານແລ້ວ ຊົນທັງຫຼາຍຢາກກາບໄຫວ້ບູຊານີ້ ຊິໄປກາບຢູ່ໃສ? ພະອົງກໍຊົງກ່າວວ່າ ດູກ່ອນອານົນ ວ່າ ຖ້າວ່າຊົນທັງຫຼາຍປາດຖະໜາຢາກກາບໄຫວ້ບູຊາເຮົາຕະຖາຄົດ ກໍໃຫ້ໄປໃນຍັງສະຖານທີ່ທັງສີ່ ກໍຄືສະຖານທີ່ໜຶ່ງເອີ້ນວ່າລຸມພິນີວັນ ກໍຄືປະເທດເນປານ, ສະຖານທີ່ສອງກໍຊື່ວ່າພຸດທະຄະຍາ ພຸດທະຄະຍາ ສະຖານທີ່ພະອົງຊົງຕັດສະຮູ້, ສະຖານທີ່ສາມກໍປ່າອິສິປະຕະນະມະລຶກະທາຍະວັນ ເມືອງພາລານະສີ ກໍຄືສະຖານທີ່ນີ້, ສະຖານທີ່ທີສີ່ກໍແມ່ນກຸສິນາກາ ເມືອງກຸສິນາກາ ເມືອງກຸສິນາລາ ເຮໂລ ເຮໂລ ເມືອງກຸສິນາກາ ຫຼືວ່າກຸສິນາລາ ສະຖານທີ່ພະອົງຊົງປະລິນິບພານ. ຖ້າຜູ້ໃດມາຄົບອັນສີ່ຢ່າງນີ້ ແລ້ວກໍໄດ້ນ້ອມຈິດລະນຶກເຖິງພະສຳມາສຳພຸດທະເຈົ້າ ນຶກເຖິງພະຄຸນ ແລ້ວກໍກ່າວສັນລະເສີນຄຸນ ດ້ວຍຈິດໃຈທີ່ສັດທາເຫຼື້ອມໃສ ປະສາທະເຫຼື້ອມໃສ ກໍເຮັດໃຫ້ບຸກຄົນເຫຼົ່ານັ້ນ ເມື່ອລົ້ມຫາຍຕາຍຈາກໄປໂລກນີ້ ກໍຈະໄປສູ່ສຸຄະຕິໂລກສະຫວັນ ດ້ວຍອຳນາດແຫ່ງຄຸນພະສີລັດຕະນະໄຕ. ດ້ວຍອຳນາດແຫ່ງການກາບໄຫວ້ບູຊາສັກກາລະບຸກຄົນທີ່ສິ້ນກິເລດ ສິ້ນລາຄະ ໂທສະ ໂມຫະ ເປັນບຸກຄົນທີ່ບໍ່ມີລາຄະ ໂທສະ ກະເຮັດໃຫ້ບຸກຄົນທີ່ກາບນັ້ນກະມີບຸນມີອານິສົງຫາປະມານບໍ່ໄດ້ ເພາະວ່າຄຸນຂອງພະອະລະຫັນກໍດີ ຄຸນພະອະລິຍະເຈົ້າທັງຫຼາຍ ມີຄຸນທີ່ນັບບໍ່ໄດ້ ບໍ່ສາມາດທີ່ຈະນັບໄດ້ ບໍ່ສາມາດທີ່ຈະຄຳນວນໄດ້ ຄຸນຂອງເພິ່ນ. ສະນັ້ນແຫຼະ ບຸກຄົນທີ່ເຮັດບຸນໃນບຸກຄົນທີ່ມີຄຸນຫຼາຍດັ່ງນີ້ແລ້ວ ກໍເຮັດໃຫ້ບຸກຄົນເຫຼົ່ານັ້ນເກີດບຸນເກີດກຸສົນຫຼາຍ. ເຊິ່ງທາງໃນກໍເພິ່ນປິດໄວ້ເນາະ ປິດໄວ້ເລີຍ ທາງໃນພະທາດ ເປັນພະທາດໃຫຍ່ ພະທາດໃຫຍ່ ພະທາດທຳເມກະສະຖູບ. ນັກຮຽນເຂົາເຈົ້າເຂົ້າມາຫຼິ້ນເນາະ. ຕໍ່ໄປເຮົາກໍຈະໄດ້ເດີນປະທັກສິນ ສູດອິຕິປິໂສ ສັນລະເສີນຄຸນພະລັດຕະນະໄຕ ເພາະວ່າເມື່ອມາເຖິງແລ້ວກໍເຮົາກໍໄດ້ຈະເລີນພຸດທະຄຸນ ແລ້ວກໍເປັນການຖວາຍສຽງ ຖວາຍສຽງບູຊາ ບູຊາພະສຳມາສຳພຸດທະເຈົ້າ ເອີ້ນວ່າສູດມົນສາທະຍາຍ. ການສາທະຍາຍມົນ ການສາທະຍາຍນີ້ກໍ ພຸດທະອົງກໍກ່າວວ່າ ເປັນເຫດໃຫ້ບຸກຄົນນັ້ນໄດ້ບັນລຸວິມຸດ ກໍຄືໄດ້ຮັບການຫຼຸດພົ້ນ ຫຼຸດພົ້ນໄດ້ ເມື່ອສາທະຍາຍມົນ ສູດມົນ ໄຫວ້ພະສູດມົນ ສາທະຍາຍເທດສະໜາສັ່ງສອນ ຫຼືວ່າຟັງທຳ ກໍສາມາດທີ່ເປັນເຫດເປັນປັດໄຈໃຫ້ບັນລຸເປັນພະອະລະຫັນໄດ້. ກໍຕຳແໜ່ງບ່ອນນີ້ກໍເປັນຕຳແໜ່ງທີ່ພະອົງຊົງນັ່ງເທດສະໜາ. ລືສີທັງຫ້າກໍນັ່ງຢູ່ນີ້ ນັ່ງຢູ່ນີ້. ເພິ່ນກ່າວວ່າຕະຫຼອດ 3 ເດືອນ ລືສີທັງຫ້າ ຜູ້ໜຶ່ງຟັງທຳ ຜູ້ໜຶ່ງອອກໄປບິນທະບາດ ອອກໄປບິນທະບາດຊ່ອຍກັນ ຜັດປ່ຽນກັນໄປ ຜູ້ໜຶ່ງມາຟັງທຳ ພະພຸດທະເຈົ້າກໍເທດທຳມະ ອົງໜຶ່ງກໍອອກໄປບິນທະບາດ ບິນທະບາດມາແລ້ວກໍມາປັນສູ່ກັນສັນ. ລືສີທັງສີ່ນັ້ນກໍນັ່ງຟັງທຳຕະຫຼອດ ບໍ່ໄດ້ຂາດສາຍ ເພາະວ່າຟັງທຳມະຕ້ອງຟັງ ຕັ້ງໃຈຟັງ ເພາະວ່າທຳມະທີ່ລະອຽດເລິກເຊິ່ງ ພະອົງກໍຊົງເທດໃຫ້ຟັງ ເທດໃຫ້ຟັງ. ເມື່ອເທດຈົບລົງ ທຳມະຈັກຈົບລົງ ກໍພະອົງກໍຊົງຍ້າຍໄປພຸ້ນ ຍ້າຍໄປເທດທຳມະເທດສະໜາອີກບົດໜຶ່ງ ຊື່ວ່າອະນັດຕະລັກຂະນະສູດ ອະນັດຕະລັກຂະນະສູດ ຢູ່ທຳມະລາຊິກສະຖູບ ຢູ່ໃນສະຖານທີ່ນີ້ ຫ່າງຈາກນີ້ກໍປະມານຢູ່ 300 ກິໂລ 300 ແມັດ 300 ແມັດ. ໂອເຄ something ໂອເຄ here something. Nếu mà carry thì khỏi đắp y đi nha. Where Sanghati? Tại vì mang cuốn mang đồ rồi đắp y vô. Y mang ngoài túi. ສາທຸ. ກະ ໄລຟ໌ສົດໃຫ້ຍາດໂຍມໄດ້ຟັງ ໄດ້ເບິ່ງໄດ້ຟັງທາງບ້ານ. ເຂົາເຈົ້າເຜົາ ສະໄໝກ່ອນເຂົາເຈົ້າເຜົາ ສາສະໜາອື່ນເຂົາເຈົ້າເຜົາເຈດີ. ເພາະວ່າເຈດີນີ້ ເຈດີໃຫຍ່ນະ ເຂົາສ້າງໂດຍຫີນ ເຜົາອັນໃດກໍບໍ່ໄໝ້. ເຂົາເຈົ້າອິດສາສາສະໜາພຸດ ເຂົາເຈົ້າຢາກທຳລາຍ. ປັດຈຸບັນກໍຍັງເຫຼືອແຕ່ຊາກ ຊາກ. ອັນນີ້ກໍສູງ ທຸມ. ໂອເຄ ເດ. 12. Go, go, go. I'm less than you. I'm less than you, baby. ໂອເຄ ໄປ ໂອເຄ make line, make line, make line and Yeah, I Namaste. Namaste. ອັນນີ້ກໍນັກຮຽນ ນັກຮຽນອິນເດຍເຂົາເຈົ້າ. ຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຄັດສາມິ ທຳມັງ ສະລະນັງ ຄັດສາມິ ສັງຄັງ ສະລະນັງ ຄັດສາມິ ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ ທຸຕິຍຳປິ ທຳ ສະລະນັງ ຄັດສາມິ ທຸຕິຍຳປິ ສັງຄັງ ນັງ ຄັດສາມິ ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ ຕະຕິຍຳ ສະລະນັງ ຄັດສາມິ ຕະຕິຍຳປິ ສະລະນັງ ຄັດສາມິ ພະຄະວາ ອະລະຫັງ ສຳມາສຳພຸດໂທ ວິດຊາຈະລະນະສຳປັນໂນ ສຸຄະໂຕ ກະວິທູ ອະນຸດຕະໂລ ປຸລິສະທຳມະສາລະທິ ສັດຖາ ນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕາໂພ ວິນໂຍຫິຕິ ສຸປະຕິປັນໂນ ພະຄະວະໂຕ ສາ ອຸສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນ ພະຄະວະໂຕ ສາວະກະສັງໂຄ ຈັດຕາລິ ປຸລິສະຍຸການິ ອັດຖະ ປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນໂຍ ປາຫຸເນໂຍ ທັກຂິເນໂຍ ອັນຊະລິກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ກັດສາຕິ ອິຕິປິໂສ ພະຄະວາ ສຳມາສຳພຸດໂທ ວິດຊາຈະລະນະສຳປັນໂນ ສຸຄະໂຕ ກະວິທູ ອະນຸດຕະໂລ ປຸລິສະທຳມະສາລະທິ ສັດວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕາໂພ ວິນຍູຫີຕິ ສຸປະຕິປັນໂນ ສາວະກະສັງໂຄ ອຸສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະ ປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິ ຈັດຕາລິ ປຸລິສະຍຸການິ ອັດຖະປຸລິສະປຸກຄະລາ ສະ ພະຄະວະໂຕ ສາວະກະສັງໂຄ ອາຫຸເນໂຍ ປາຫຸເນໂຍ ທັກຂິເນໂຍ ອັນຊະລິກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ຄະວາ ອະລະຫັງ ສຳມາສຳພຸດໂທ ວິຊຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳລະທິ ສັດຖາ ເທວະມະນຸດສານັງ ພຸດໂທ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕາໂພ ວິນຍູຫີຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ໂນ ພະຄະວະໂຕ ສາວະກະສັງໂຄ ຍະຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ມິຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ທັງຈັດຕາລິ ປຸລິສະຍຸການິ ອັດ ຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນໂຍ ປາຫຸເນໂຍ ທັກຂິເນໂຍ ສະລິກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊຊາ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະທິ ສັດ ເທວະມະນຸດສານັງ ພຸດໂທ ພະຄະວາຕິ ຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ປະນະຍິໂກ ປັດຈັດຕັງ ເວທິຕາໂພ ວິນຍູຫີຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ພະຄະວະໂຕ ສາວະກະສັງໂຄ ພະຄະວະໂຕ ສາວະກະສັງໂຄ ຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິທັງ ຈັດຕາລິ ປຸລິສະຍຸການິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ຫຸເນໂຍ ປາຫຸເນໂຍ ທັກຂິເນໂຍ ອັນຊະລິກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ສາທຸ ສາທຸ ສາທຸ. ອັນນີ້ກໍພວກເຮົາໄດ້ຍ່າງປະທັກສິນສາມຮອບ ແລ້ວກໍຈະເລີນພຸດທະຄຸນ ຈົບລົງ. ອັນນີ້ກໍຄືບັນຍາກາດນະ.